ກະຊວງເຕັກໂນໂລຊີ ແລະ ການສື່ສານ ຮ່ວມກັບສະມາຄົມ ICT ແລະ ດິຈິຕອນລາວ ໄດ້ຈັດພິທີຖະແຫຼງຂ່າວການຈັດງານສັບປະດາດິຈິຕອນລາວປະຈຳປີ 2026 ໃນຕອນບ່າຍຂອງວັນທີ 13 ສິງຫາ 2026 ທີ່ສະຖາບັນເຕັກໂນໂລຊີການສື່ສານຂໍ້ມູນຂ່າວສານ ໂດຍການເປັນປະທານຂອງທ່ານປະລິນຍາເອກ ສັນຕິສຸກ ສິມມະລາວົງ ກຳມະການສູນກາງພັກ, ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ມີທ່ານ ວາລະໄຊ ເລັ່ງສະຫວັດ ກຳມະການສຳຮອງສູນກາງພັກ, ຮອງຫົວໜ້າຄະນະພົວພັນຕ່າງປະເທດສູນກາງພັກ, ບັນດາຫົວໜ້າກົມ, ສູນພາຍໃນກະຊວງ, ແຂກຖືກເຊີນຈາກພາຍໃນ ແລະ ຕ່າງປະເທດ ພ້ອມດ້ວຍບໍລິສັດ, ຫ້າງຮ້ານ, ຫົວໜ່ວຍທຸລະກິດ ແລະ ສື່ມວນຊົນເຂົ້າຮ່ວມ. ໂອກາດດັ່ງກ່າວ, ທ່ານປະລິນຍາເອກ ສັນຕິສຸກ ສິມມະລາວົງ ໄດ້ກ່າວວ່າ, ການຈັດງານສັບປະດາດິຈິຕອນລາວປະຈຳປີ 2026 ມີຈຸດປະສົງເພື່ອໂຄສະນາເຜີຍແຜ່ ແລະ ສ້າງຈິດສຳນຶກໃນທົ່ວສັງຄົມ, ມີຄວາມຮັບຮູ້ ແລະ ເຂົ້າໃຈກ່ຽວກັບການຫັນເປັນອຸດສາຫະກຳທີ່ທັນສະໄໝ ແລະ ພັດທະນາເສດຖະກິດສັງຄົມດິຈິຕອນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທັງເປັນການຊຸກຍູ້ສົ່ງເສີມການນຳໃຊ້ນະວັດຕະກຳທາງດ້ານເຕັກໂນໂລຊີການສື່ສານ, ຂໍ້ມູນຂ່າວສານ, ໂທລະຄົມມະນາຄົມ ແລະ ດິຈິຕອນທີ່ທັນສະໄໝເຂົ້າໃນທຸກຂະແໜງການ ເພື່ອພັດທະນາເສດຖະກິດສັງຄົມແຕ່ສູນກາງລົງຮອດທ້ອງຖິ່ນ. ພ້ອມນີ້ກໍເພື່ອຊຸກຍູ້ຂະບວນການຜະລິດສິນຄ້າ, ການບໍລິການ ໃຫ້ກາຍເປັນຜະລິດຕະພັນທີ່ມີຄວາມຫຼາກຫຼາຍ, ສ້າງມູນຄ່າເພີ່ມ, ສາມາດແຂ່ງຂັນໃນຕະຫຼາດພາຍໃນ ແລະ ຕ່າງປະເທດ. ນອກນັ້ນຍັງເປັນການສົ່ງເສີມ ແລະ ຊຸກຍູ້ນັກຮຽນ, ນັກສຶກສາ, ປະຊາຊົນຜູ້ທີ່ມີຄວາມຮູ້ຄວາມສາມາດເຂົ້າເຖິງໂອກາດທາງດ້ານການແຂ່ງຂັນດ້ານເຕັກໂນໂລຊີນະວັດຕະກຳ, ຄວາມປອດໄພທາງດ້ານໄຊເບີໃນລະດັບຊາດ, ເພື່ອສົ່ງຕໍ່ໂອກາດໃນການແຂ່ງຂັນລະດັບພາກພື້ນ ແລະ ສາກົນ. ງານສັບປະດາດິຈິຕອນປະຈຳປີ 2026 ນີ້ ຈະຖືກຈັດຂຶ້ນໃນລະຫວ່າງວັນທີ 21 ຫາວັນທີ 25 ຕຸລາ 2026 ທີ່ສູນວາງສະແດງສິນຄ້າລາວໄອເຕັກ ນະຄອນຫຼວງວຽງຈັນ, ພາຍໃຕ້ຄຳຂວັນ ຍູ້ແຮງການຫັນເປັນລັດຖະບານດິຈິຕອນ, ສ້າງແຮງງານດິຈິຕອນ, ຂັບເຄື່ອນນະວັດຕະກຳກ້າວສູ່ຍຸກປັນຍາປະດິດ. ງານດັ່ງກ່າວເປັນງານມະຫະກຳເຕັກໂນໂລຊີ ICT ແລະ ນະວັດຕະກຳດິຈິຕອນ, ເຊິ່ງປະກອບມີຫຼາຍກິດຈະກຳທີ່ຈັດຂຶ້ນພ້ອມກັນຢ່າງເປັນຂະບວນຟົດຟື້ນ, ເປັນຕົ້ນແມ່ນກອງປະຊຸມລະດັບສູງວ່າດ້ວຍການຫັນເປັນດິຈິຕອນ, ກອງປະຊຸມສຳມະນາວິຊາການກ່ຽວກັບການຫັນເປັນລັດຖະບານດິຈິຕອນ, ງານວາງສະແດງ ແລະ ການສາທິດຜົນສຳເລັດເຕັກໂນໂລຊີຂໍ້ມູນຂ່າວສານ, ໂທລະຄົມມະນາຄົມ, ການສື່ສານ ແລະ ນະວັດຕະກຳທີ່ເປັນຜົນງານການຄົ້ນຄວ້າ ແລະ ປະດິດສ້າງຂອງທຸລະກິດສະຕາດອັບ ຈາກພາຍໃນ ແລະ ຕ່າງປະເທດຈຳນວນ 200 ກວ່າຮ້ານວາງສະແດງ, ຍັງມີເວທີພົບປະສົນທະນາປຶກສາຫາລື ແລະ ແລກປ່ຽນຄຳເຫັນກ່ຽວກັບການຄົ້ນຄວ້າ ແລະ ການລົງທຶນທາງດ້ານເຕັກໂນໂລຊີ ແລະ ການສື່ສານລະຫວ່າງພາກລັດ, ເອກະຊົນ, ສະຖາບັນຄົ້ນຄວ້າ, ມະຫາວິທະຍາໄລ, ນັກພັດທະນາ, ນັກຊ່ຽວຊານ ແລະ ຜູ້ປະກອບການທັງພາຍໃນ ແລະ ຕ່າງປະເທດ. ຍັງມີກິດຈະກຳການແຂ່ງຂັນເຕັກໂນໂລຊີນະວັດຕະກຳອີສະປອດ, ການແຂ່ງຂັນຄວາມປອດໄພທາງໄຊເບີ, ການແຂ່ງຂັນຫຸ່ນຍົນ, ການນຳສະເໜີແນວຄິດຂອງຜູ້ປະກອບການສະຕາດອັບ ແລະ ອື່ນໆ.